ໃກ້ໆ ຂ້າມນ້ຳໄປບຶດດຽວ. ໄປໃສ? ໄປໃສ? ພາລາວໄປຫຼິ້ນແບບວ່າ ປະເທດໃກ້ໆເຮົານີ້ນະ ໜອງຄາຍ ສະຖານີເຮົາເລີຍ. ແມ່ນແລ້ວ ໃກ້ໆສະຖານີຂອງພວກເຮົາເນາະ. ນັ້ນກໍຄືເຊີນຊວນທຸກໆທ່ານເນາະ ໄປທ່ຽວງານອອກພັນສາ ແລະກໍງານບຸນບັ້ງໄຟພະຍານາກ ຢູ່ທີ່ໜອງຄາຍນັ້ນເອງ. ເຊິ່ງວ່າແຂວງໜອງຄາຍເຊີນຊວນທ່ຽວງານເທດສະການອອກພັນສາ ແລະ ບັ້ງໄຟພະຍານາກໂລກ ປະຈຳປີ 2025 Miracle of Naga The Essence of ໜອງຄາຍ 2025 ເຊິ່ງວ່າເພິ່ນຈະຈັດນີ້ນະທ່ານຜູ້ຊົມ ກໍຄືລະຫວ່າງວັນທີ 4 ຫາວັນທີ 8 ຕຸລາ 2025 ນີ້. ທຸກໆເມືອງເນາະ ລຽບຕາມແຄມແມ່ນ້ຳຂອງ ເຊັ່ນວ່າເມືອງໜອງຄາຍບໍ, ໂພນພິໄສ, ສີຊຽງໃໝ່, ສັງຄົມ, ລັດຕະນະວາລີ ແລະກໍເມືອງທ່າບໍ່ ພົບກັບກິດຈະກຳ ແລະກໍທາງດ້ານສິລະປະວັດທະນະທຳ, ປະເພນີອັນດີງາມເນາະ ໂດຍສະເພາະແມ່ນບຸນອອກພັນສາ ແລະຄວາມບັນເທີງທີ່ວ່າຫຼາກຫຼາຍ ເຊັ່ນວ່າຊົມຂະບວນແຫ່ສັກກາລະອົງພະຍານາກ ແລະຂະບວນວັດທະນະທຳ. ຕໍ່ມາເນາະ ກໍຄືການອະນຸລັກ ໂດຍສະເພາະແມ່ນພູມປັນຍາທ້ອງຖິ່ນ, ການລອຍກະທົງກາບກ້ວຍ, ລອຍກະໂປະໄຟ ແລ້ວກໍຍັງມີການໄຫຼເຮືອໄຟນຳອີກ, ການສະແດງແສງສີສຽງເປີດຕຳນານບັ້ງໄຟພະຍານາກ, ການແຫ່ຜາສາດເຜິ້ງທາງນ້ຳແບບບູຮານ, ພິທີລຳບວງສວງອົງພະຍານາກເນາະ ແລ້ວກໍຍັງມີພິທີເປີດງານພ້ອມກັນສີ່ເມືອງໃນມື້ວັນທີ 4 ຕຸລາ ເລີ່ມຕັ້ງແຕ່ເວລາ 6 ໂມງແລງເປັນຕົ້ນໄປ. ນອກຈາກນີ້ແລ້ວເນາະທ່ານຜູ້ຊົມ ຍັງມີສິລະປິນດາລາ ເຊັ່ນວ່າ ພິງກີ້ ແລ້ວກໍເດນິສເນາະ ມາຮ່ວມລຳບວງສວງໃນປີນີ້ດ້ວຍ. ແລ້ວກໍມື້ວັນທີ 8 ຕຸລາ ມີພິທີຕັກບາດເທໂວ ທີ່ພຸດທະອຸທະຍານເນາະ ເມືອງໂພນພິໄສນັ້ນເອງ. ເຊີນຊວນຮ່ວມພິສູດປາກົດການທີ່ວ່າຍິ່ງໃຫຍ່ມະຫັດສະຈັນ ບັ້ງໄຟພະຍານາກຂຶ້ນກາງແມ່ນ້ຳຂອງ, ປາກົດການໜຶ່ງດຽວໃນໂລກທີ່ຍັງບໍ່ສາມາດພິສູດໄດ້ທາງວິທະຍາສາດ. ໃນມື້ອອກພັນສາເນາະ ກໍຄືມື້ຂຶ້ນ 15 ຄ່ຳເດືອນ 11 ກົງກັບວັນອັງຄານທີ 7 ຕຸລາ ຢູ່ທີ່ແຂວງໜອງຄາຍນັ້ນເອງ. ທ່ານສາມາດຕິດຕາມລາຍລະອຽດຕ່າງໆເນາະ ຜ່ານເພຈເຟສບຸກຂອງເພິ່ນໄດ້ ນັ້ນກໍຄື ບັ້ງໄຟພະຍານາກໂລກໜອງຄາຍ ຫຼືວ່າເວັບໄຊຂອງເພິ່ນກໍຄື ໜອງຄາຍແມັບເມືອງ. ທ່ານໃດທີ່ວ່າຢາກໄປຮ່ວມ ສາມາດໄປຮ່ວມກັນໄດ້. ມີດາລາມານຳອີກເນາະ ບໍ່ວ່າຈະເປັນ ພິງກີ້ ສາວິກາ ແລ້ວກໍເດນິສ ເຈລິນຊາເນາະ ທີ່ວ່າເພິ່ນມາຮ່ວມງານບວງສວງໃນປີນີ້. ສະນັ້ນທ່ານໃດທີ່ວ່າຢາກໄປເບິ່ງວ່າເພິ່ນບວງສວງແນວໃດ ຫຍັງຈັ່ງໃດເນາະ ສາມາດຂ້າມໄປໄດ້ເລີຍງ່າຍໆເລີຍເນາະທ່ານຜູ້ຊົມ. ນອກຈາກນີ້ກໍຍັງຈະມີຫຼາຍໆກິດຈະກຳເນາະ ຫຼັກໆເລີຍທີ່ວ່າເພິ່ນຢາກໃຫ້ເຮົາໄປເບິ່ງເນາະ ນັ້ນກໍຄືອາດຈະມີການລອຍກະທົງກາບກ້ວຍ, ລອຍກະໂປະໄຟ ຫຍັງຕ່າງໆ ລວມໄປເຖິງງານໄຫຼເຮືອໄຟນຳອີກເນາະ. ເຈົ້າ. ເຈົ້າ. ຂ້ອຍພ້ອມແລ້ວນີ້ ຂ້ອຍເສຍດາຍຕິດພາລະກິດກ່ອນ ບໍ່ທັນເຈີກັນແທ້ໜອງຄາຍເນາະ. ຄືຊິເປັນຕາມ່ວນເນາະ ຫຼາກຫຼາຍກິດຈະກຳ. ໄປບໍ່? ໄປ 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 ໄປເນາະ. ເປັນຕາມ່ວນແຮງ ເບິ່ງງານເພິ່ນນະ. ເລີ່ມກັນແລ້ວທ່ານຜູ້ຊົມ ກໍຄືມື້ອື່ນນີ້ໄດ໋ນີ້ນະ. ແມ່ນບໍ່? ເລີ່ມແລ້ວ ວັນທີ 4 ຫາວັນທີ 8 ໄປກັນໄດ້. ວັນທີ 8 ນີ້ເພິ່ນຈະມີການຕັກບາດເທໂວ. ເອີ້ນໄດ້ວ່າເປັນບຸນໃຫຍ່ເດ້ ຕັກບາດເທໂວນີ້ນະ. ເນາະ ບໍ່ໄປແລ້ວ ອັນເບິ່ງອັນກໍອັນບັ້ງໄຟພະຍານາກ ຂ້ອຍຊິຟ້ອນກ່ອນຕອນນີ້ນະ ເພງທີ່ວ່າມ່ວນຫັ້ນແຫຼະ. ໄປລຸກໃສ່ລະພໍ່. ເນາະ ໄອ້ຊິຄູນຟ້ອນຈັກບາດເນາະ. ຖືວ່າເພິ່ນຈັດນີ້ ເພິ່ນຈັດເປັນເທື່ອທຳອິດຕິແມ່ນບໍ່? ບໍ່ ເພິ່ນຈັດທຸກປີຢູ່ແລ້ວ ແຕ່ວ່າປີນີ້ມັນໃຫຍ່ກວ່າປີທີ່ຜ່ານມາ. ແມ່ນບໍ່? ໂດຍ. ເຂົາວ່າເຮັດຄັກເນາະ ບັ້ງໄຟພະຍານາກໂລກປະຈຳປີ 2025 ເລີຍໄດ໋ ຄູນ. ເນາະ ຊິເບິ່ງບັ້ງໄຟພະຍານາກໄດ້ນີ້ທ່ານຜູ້ຊົມ ມີແຕ່ຝັ່ງລາວກັບຝັ່ງໄທນີ້ແຫຼະ ຝັ່ງໃດໆກໍເບິ່ງບໍ່ໄດ້ດອກເນາະ. ເພາະວ່າຫຍັງ? ຂຶ້ນຢູ່ອຳເພີໂພນພິໄສ ຈັງຫວັດໜອງຄາຍ. ຄັນປະເທດລາວເຮົານີ້ກໍແມ່ນຢູ່ທີ່ທາງເມືອງປາກງື່ມ ແຖວບ້ານທ່າເຮືອສິງຫອມ ແຖວບ້ານນ້ຳກຸ້ງ ແຖວນັ້ນ ກຸ້ງກັນຂ້າມກັນພໍດີ.